ສະບາຍດີຕອນເຊົ້າທ່ານຜູ້ຊົມ, ນີ້ຄືບັນຍາກາດຢູ່ທີ່ນະຄອນປາກເຊ. ຕອນນີ້ອຸ່ນໃຈກໍຄືຢູ່ຂົວຂ້າມແມ່ນ້ຳຂອງຢູ່ທີ່ນະຄອນປາກເຊເນາະພີ່ນ້ອງ. ສຳລັບວິດີໂອນີ້ອຸ່ນໃຈຈະພາຂີ່ລົດເລາະເຂດໃນເມືອງນະຄອນປາກເຊພີ່ນ້ອງ. ຫຼັງຈາກອຸ່ນໃຈມາຮອດມື້ວານນີ້ກໍເລີຍບໍ່ມີເວລາມາຣີວິວໃຫ້ທ່ານຜູ້ຊົມໄດ້ເບິ່ງນຳກັນເນາະ. ສະນັ້ນຕອນເຊົ້ານີ້ອຸ່ນໃຈກໍມີເວລາຊິພາຂີ່ລົດເລາະໜ້ອຍໜຶ່ງພີ່ນ້ອງ, ເລາະເບິ່ງເຂດໃນເມືອງນະຄອນປາກເຊວ່າຈະເປັນຈັ່ງໃດ. ຊ່ວງນີ້ອຸ່ນໃຈກໍບໍ່ໄດ້ມາເປັນ 2-3 ປີແລ້ວ, ໄປເບິ່ງວ່າຈະມີການປ່ຽນແປງຈັ່ງໃດເນາະ. ບັນຍາກາດຕອນເຊົ້າຂ້າມແມ່ນ້ຳຂອງ ກໍຖືວ່າຍັງມີໝອກມີລົມພີ່ນ້ອງ, ຕອນເຊົ້າອາກາດດີເນາະ. ມື້ຄືນນີ້ຝົນຕົກລົງມາ, ຕອນນີ້ກໍເລີຍວ່າຍັງຕາມພູຕາມຜາກໍຍັງມີໝອກກຸ້ມຢູ່. ຂົວຂ້າມແມ່ນ້ຳຂອງ. ຕອນນີ້ອຸ່ນໃຈມຸ່ງໜ້າເຂົ້າໄປສູ່ໃນເມືອງເນາະ. ດຽວຈະຂີ່ຜ່ານເຂດໃນເມືອງ ເລາະເບິ່ງປາກເຊພີ່ນ້ອງ. ຕຶກຢູ່ທາງຂວາມືກໍຄືໂຮງແຮມ, ທາງຊ້າຍມືຫຼັງໃຫຍ່ໆກໍຄືເປັນເຮືອນພີ່ນ້ອງ, ເຮືອນຢູ່ອາໄສນີ້ແຫຼະເນາະ, ຫຼັງໃຫຍ່ໆ. ໂອເຄ ຕອນນີ້ກໍເຂົ້າມາເຂດໃນເມືອງນະຄອນປາກເຊແລ້ວພີ່ນ້ອງ, ຫຼັງຈາກຂ້າມຂົວເຂົ້າມາ ໄປຊື່ໆກໍຄືໄປຮອດນະຄອນຫຼວງວຽງຈັນເນາະ 677 ກິໂລແມັດ. ລ້ຽວຂວາໄປ ໄປທາງຄອນພະເພັງ 150 ກິໂລແມັດ. ອຸ່ນໃຈຈະຂີ່ໄປຊື່ໆຕາມນີ້ ຕາມເສັ້ນທາງຫຼັກໆກ່ອນເນາະ, ເສັ້ນທາງໃຫຍ່. ເຂດນີ້ເປັນເຂດຕະຫຼາດພີ່ນ້ອງ, ເຂດຕະຫຼາດດາວເຮືອງ. ກໍຈະວຸ່ນໆແດ່ໜ້ອຍໜຶ່ງເນາະ ເຂດຕະຫຼາດ. ໄປນີ້ອຸ່ນໃຈຈະລ້ຽວໄປທາງຊ້າຍເນາະ ເພື່ອເຂົ້າໄປທາງໃນເມືອງພີ່ນ້ອງ, ຈະລ້ຽວຊ້າຍໄປ. ຢູ່ຕໍ່ໜ້າກົງກັນຂ້າມທາງຝັ່ງນີ້ກໍຄືສະໜາມກິລາ ສະໜາມກິລາຈຳປາສັກເນາະ ຢູ່ທາງໜ້າ. ທາງເສັ້ນນີ້ຖືວ່າເປັນທາງທີ່ກວ້າງພີ່ນ້ອງ, ເລີຍວ່າເປັນທາງຫົກເລນເນາະ, ຟາກລະສາມເລນ. ນະຄອນປາກເຊ. ອາກາດຕອນນີ້ຢູ່ທີ່ ອຸນຫະພູມຕອນນີ້ຢູ່ທີ່ປະມານ 27 ອົງສາເຊລຊຽສນະ ຕອນເຊົ້າ. ຄັນຖ້າເປັນຕອນສວາຍ ຫຼືວ່າຊ່ວງບ່າຍໆມາກໍອາດຈະຂຶ້ນໄປ 30 ປາຍ, ແຕ່ວ່າກໍບໍ່ຮ້ອນອົບເອົ້າປານໃດ. ເພາະວ່າຝົນຕົກມາມື້ຄືນນະ ກໍເລີຍວ່າເຮັດໃຫ້ອາກາດຊຸ່ມເຢັນແດ່. ຕຶກທີ່ເຫັນຢູ່ທາງໜ້າພຸ້ນ ກໍຄືເປັນໂຮງແຮມຕອນນີ້ພີ່ນ້ອງ, ກໍຄືເປັນວັງເກົ່າສະໄໝແຕ່ກີ້ເນາະ, ຕອນນີ້ເປັນໂຮງແຮມແລ້ວ. ເພິ່ນປັບໃໝ່ກໍງາມໆ ໂຮງແຮມ. ອັນນີ້ຄືໂຮງແຮມພີ່ນ້ອງ ຢູ່ທາງຂວາມື, ໂຮງແຮມຈຳປາພາເລດ. ເຂົ້າມາເຂດນີ້ກໍໄລ່ວ່າເປັນເຂດ ເຂົ້າມາເຂດເມືອງເກົ່າແຫຼະພີ່ນ້ອງ ໃຈກາງເມືອງແທ້ໆແຫຼະ. ແຕ່ວ່າເສັ້ນທີ່ເຮົາແລ່ນຢູ່ຕອນນີ້ກໍຄືເສັ້ນທາງເລກທີ 13 ເນາະ. ເມື່ອກີ້ຜ່ານມາ ຄັນຖ້າລ້ຽວຂວາກໍສາມາດໄປເຊື່ອມໃສ່ເສັ້ນທາງເລກທີ 13 ເຊັ່ນກັນ. ດຽວຈະຂີ່ໄປ ຄວາມຈິງແລ້ວ ຖ້າໄປຊື່ໆກໍຄືຂ້າມແມ່ນ້ຳເຊ ແມ່ນ້ຳເຊໂດນເນາະ ໄປທາງສະໜາມບິນ, ແຕ່ອຸ່ນໃຈຈະລ້ຽວເຂົ້າທາງຊ້າຍມືພີ່ນ້ອງ. ຕອນນີ້ກໍຄືອຸ່ນໃຈລ້ຽວເຂົ້າມາທາງນີ້ເນາະ, ດຽວຈະຂີ່ໄປລຽບແຄມແມ່ນ້ຳຂອງເບິ່ງ. ອັນນີ້ກໍຄືອະນຸສາວະລີ ບໍ່ແມ່ນອະນຸສາວະລີພີ່ນ້ອງ, ຫໍຫຼັກເມືອງ ເວົ້າຫຼົງເນາະ, ຕ້ອງຂໍໂທດຂໍອະໄພ. ຫໍຫຼັກເມືອງຂອງນະຄອນປາກເຊນັ້ນເອງພີ່ນ້ອງ. ຫໍຫຼັກເມືອງງາມໆ ພີ່ນ້ອງເອີຍ. ແລ້ວກໍມີວັດຢູ່ທາງຂວາມືເນາະ. ດຽວຈະຂີ່ລຽບຕາມເສັ້ນແຄມຂອງເບິ່ງພີ່ນ້ອງ ວ່າເປັນຈັ່ງໃດແລ້ວຊ່ວງນີ້. ເຂດນີ້ກໍໄລ່ວ່າເປັນເຂດເມືອງເກົ່າເນາະ, ບ້ານເຮືອນບາງຫຼັງກໍຍັງເປັນຮູບຊົງເກົ່າຢູ່ພີ່ນ້ອງ, ຮູບຊົງເກົ່າ, ບາງຫຼັງກໍຄືເປັນຕັ້ງແຕ່ສະໄໝຝຣັ່ງເສດ, ຕັ້ງແຕ່ສະໄໝຝຣັ່ງປົກຄອງພຸ້ນລະ. ຮ້ານອາຫານ, ບ້ານພັກ, ໂຮງແຮມກໍມີຢູ່ເຂດນີ້. ທາງຂວາມືນີ້ເປັນສະຖານີລົດເມບໍ ລົດໂດຍສານບໍ? ໜ້າຈະແມ່ນບໍ? ເບິ່ງ ຂໍຂຶ້ນໄປເບິ່ງແມ່ນ້ຳເຊໂດນໄຫຼເຂົ້າສູ່ແມ່ນ້ຳຂອງໜ້ອຍໜຶ່ງພີ່ນ້ອງ. ໂອເຄ ດຽວລົງໄປເບິ່ງແປັບໜຶ່ງ. ຢູ່ທາງໜ້າພຸ້ນກໍຈະມີຂົວຂ້າມແມ່ນ້ຳເຊໂດນພີ່ນ້ອງ. ອັນນີ້ຄືແມ່ນ້ຳເຊໂດນ ທີ່ວ່າໄຫຼເຂົ້າໄປສູ່ແມ່ນ້ຳຂອງ ຈຸດນັ້ນເລີຍ. ອັນນັ້ນເປັນແມ່ນ້ຳຂອງພີ່ນ້ອງ. ແມ່ນ້ຳຂອງຢູ່ທາງພາກໃຕ້ພີ້ ໂອ້ຍ ກວ້າງຂວາງ ກວ້າງ ແລ້ວກະໄຫຼບໍ່ແຮງປານໃດເນາະ. ທຽບໃສ່ຢູ່ທາງພາກເໜືອ, ທາງພາກເໜືອເປັນພູເປັນຜາຫຼາຍ ແລ້ວກະແຄບ ແລ້ວກະນ້ຳໄຫຼແຮງ. ເຂດນີ້ເພິ່ນກະຖືວ່າພັດທະນາເປັນເສັ້ນທາງລຽບແຄມຂອງເນາະ, ສາມາດຍ່າງເລາະໄດ້ແບບຊິວໆ ສະບາຍເລີຍລະ. ກໍໜ້າຈະສາມາດຍ່າງລ່ອງໄປລຽບແຄມແມ່ນ້ຳຂອງໄປ, ແຕ່ວ່າອຸ່ນໃຈຈະຂີ່ລົດລຽບແຄມຂອງໄປຕາມເສັ້ນນີ້ເລີຍເນາະ ໃຫ້ເບິ່ງພີ່ນ້ອງ. ທາງເສັ້ນນີ້ເປັນເສັ້ນລ່ອງເນາະ, ຂີ່ລ່ອງໄດ້ຢ່າງດຽວພີ່ນ້ອງ, ຂຶ້ນມາບໍ່ໄດ້. ກໍຈະລຽບແຄມຂອງໄປ. ທາງຂວາມືນີ້ກໍເພິ່ນພັດທະນາເປັນສວນສາທາລະນະ, ມາຍ່າງແບບຊິວໆໄດ້ເລີຍລະ. ສອງຂ້າງທາງນີ້ກໍຫ້າມຈອດແນ່ນອນເນາະ. ມີຕູ້ຊັກລົດໄຟຟ້າຢູ່ເຂດນີ້ອີກ ກໍຖືວ່າເປັນສະຖານທີ່ສາມາດມາຍ່າງຊົມບັນຍາກາດໄດ້ແບບຊິວໆເລີຍລະ ລຽບແຄມຂອງ ເປັນສວນສາທາລະນະກວ້າງຍາວ. ມີຈຸດນັ່ງຫຼິ້ນແບບຊິວໆເນາະ ຢູ່ທາງຂວາມື. ເຂດນີ້ຖືວ່າງຽບສະຫງົບດີ ງຽບສະຫງົບ ທຽບໃສ່ເຂດທາງຕະຫຼາດພຸ້ນເນາະ. ຕອນເຊົ້າຕອນແລງໜ້າຈະມີຄົນມາຍ່າງອອກກຳລັງກາຍຢູ່ເຂດນີ້ຫຼາຍຢູ່. ເພາະວ່າຕອນນີ້ກໍຍັງເຊົ້າ ກໍບໍ່ໄດ້ເຊົ້າແລ້ວ ຕອນນີ້ກໍ 8 ໂມງ 8 ໂມງປາຍລະ. ຕອນນີ້ອຸ່ນໃຈຂີ່ມາລຽບແຄມຂອງມາຈົນຮອດເກືອບສຸດຢູ່ສົ້ນຂົວພີ້ແລ້ວເນາະ. ແຕ່ວ່າຖ່າຍໄປທາງນີ້ກະຍ້ອນແສງເນາະ ຍ້ອນແສງໜ້ອຍໜຶ່ງ ກະເລີຍວ່າບໍ່ແນ່ໃຈວ່າພາບຊິອອກມາແຈ້ງສ່ຳໃດ. ມາຮອດເຂດນີ້ ກໍຄືເຫັນເຮືອນຫຼັງໃຫຍ່ໆນີ້ຄືເກົ່າພີ່ນ້ອງ. ລອງເຂົ້າມາເສັ້ນນີ້ເບິ່ງພີ່ນ້ອງ. ເສັ້ນນີ້ກໍເປັນອີກເສັ້ນໜຶ່ງທີ່ວ່າຜ່ານໃຈກາງເມືອງ ແຕ່ກໍໄປເຊື່ອມໃສ່ເສັ້ນທາງເລກທີ 13 ເຊັ່ນດຽວກັນ. ກໍມີຫຼາຍມຸມຫຼາຍຊອຍຢູ່ເນາະ. ເຂດນີ້ທຽບໃສ່ປະມານ 3-4 ປີກ່ອນ ກໍຖືວ່າບໍ່ມີຫຍັງປ່ຽນແປງຫຼາຍພີ່ນ້ອງ. ຊິໄປທາງໃດບາດນີ້? ລ້ຽວຊ້າຍຫຼືລ້ຽວຂວາ? ຄັນໄປຊື່ໆກໍຄືໄປເຊື່ອມໃສ່ເສັ້ນທາງເມື່ອກີ້ນີ້ເນາະ. ດຽວອຸ່ນໃຈຈະລ້ຽວຊ້າຍພີ່ນ້ອງ. ລອງໄປເສັ້ນນີ້ເບິ່ງ. ມາເສັ້ນນີ້ກະຖືວ່າບໍ່ມີຫຍັງປ່ຽນແປງຫຼາຍເຊັ່ນດຽວກັນ. ເປັນເຂົ້າມາໃນຂອບເຂດຕົວເມືອງເກົ່າ. ອອກໄປເຂດນອກໜ້ອຍໜຶ່ງນີ້ເປັນແຕ່ຕຶກໃຫຍ່ໆ ຕຶກ ບໍ່ວ່າຈະເປັນບ້ານ ເປັນເຮືອນ ເປັນອາຄານຕ່າງໆ ກໍຖືວ່າໃຫຍ່. ເຂດນີ້ຖືວ່າບໍ່ມີສິ່ງທີ່ວ່າສ້າງຂຶ້ນມາໃໝ່ຫຼາຍປານໃດ. ດຽວອຸ່ນໃຈຈະລ້ຽວໄປທາງຂວາເນາະ. ລ້ຽວຂວານີ້ໄປ ໜ້າຈະໄປຈອດໃສ່ ລ້ຽວຊ້າຍໄປກໍໄປແມ່ນ້ຳຂອງ, ແຕ່ວ່າລ້ຽວຂວານີ້ໜ້າຈະໄປຮອດເຂດຫໍຫຼັກເມືອງເນາະພີ່ນ້ອງ. ທາງຊ້າຍມືນີ້ເພິ່ນເຄຍພື້ນທີ່ກວ້າງສົມຄວນ, ບໍ່ແນ່ໃຈວ່າຊິເປັນອັນນັ້ນບໍ່ ເປັນໂຮງໝໍ ເພາະວ່າເປັນເຂດໂຮງໝໍ, ຂະຫຍາຍໂຮງໝໍເພີ່ມບໍ່ເນາະ. ໂຮງໝໍ ໂຮງພະຍາບານ. ມື້ນີ້ຖືວ່າຕາມເສັ້ນທາງເຂດໃນເມືອງນີ້ກະຖືວ່າງຽບສະຫງົບດີ ລົດກະບໍ່ຫຼາຍປານໃດເນາະ ເປັນໂລ່ງໆ. ທາງຊ້າຍມືກະມີຕະຫຼາດເຊັ່ນກັນ. ມຸມນີ້ງາມພີ່ນ້ອງ ກະເປັນເຂດຫໍຫຼັກເມືອງເນາະ ຫໍຫຼັກເມືອງກະຢູ່ທາງຊ້າຍມື ສະມາຄົມຫວຽດນາມ ສະມາຄົມຫວຽດນາມຢູ່ນີ້. ໂອເຄ ເຂດນີ້ ດຽວອຸ່ນໃຈຈະລ້ຽວຊ້າຍເຂົ້າໄປທີ່ທາງສະໜາມບິນເນາະ ລອງໄປເບິ່ງພີ່ນ້ອງ. ເມື່ອກີ້ນີ້ເຮົາໄປຢູເທີນ ແລ້ວກະເຂົ້າໄປທາງຊ້າຍມືນີ້. ຕອນນີ້ຈະຂີ່ຂ້າມຂົວນະ ຂົວນ້ຳເຊໂດນ ໄປອີກຟາກນັ້ນພີ່ນ້ອງ ແລ້ວກະຈະຖ່າຍໄປຮອດເຂດສະໜາມບິນນະພີ່ນ້ອງ ສະໜາມບິນສາກົນປາກເຊ. Have a good trip. ເດີນທາງດ້ວຍສະຫວັດດີພາບ. ກະທາງເສັ້ນນີ້ກະເປັນທາງເສັ້ນເລກທີ 13 ຫັ້ນແຫຼະພີ່ນ້ອງ ເຊື່ອມໄປ ຖ້າໄປຕາມທາງນີ້ກະກັບໄປທີ່ພຸ້ນແຫຼະ ສະຫວັນນະເຂດ ນະຄອນຫຼວງວຽງຈັນພີ່ນ້ອງ. ແຕ່ວ່າທາງເສັ້ນນີ້ເປັນທາງສີ່ເລນ ຟາກລະສອງເລນ. ທ້ອງຟ້ານີ້ເລີ່ມມືດມົວຕື່ມແລ້ວພີ່ນ້ອງ. ມື້ນີ້ພະຍາກອນອາກາດກໍວ່າຈະມີຝົນເນາະ ຈາກປະມານ 40-50 ເປີເຊັນ ຢູ່ເຂດນະຄອນປາກເຊ. ເມື່ອຄືນນີ້ຖືວ່າຕົກແຮງພີ່ນ້ອງ ຕົກແຮງພໍສົມຄວນ ແຕ່ວ່າຕອນນີ້ກໍເປັນມືດໆ ອາດຈະຕົກຕື່ມ. ຕອນນີ້ເຮົາກໍມາໃກ້ກັບ ຖືວ່າເປັນເຂດສະໜາມບິນລະ. ທາງຊ້າຍມືນີ້ກໍຄືເປັນຣັນເວເນາະ ສະໜາມບິນ. ມີວົງວຽນຢູ່ຈຸດນີ້ ລ້ຽວຂວາເຂົ້າໄປກໍກັບເຂົ້າໄປໃນເມືອງຄືເກົ່າ. ອອກຈາກວົງວຽນມາເປັນທາງກວ້າງຂຶ້ນຕື່ມ ທາງໄລ່ວ່າເປັນທາງຫົກເລນພີ່ນ້ອງ. ສະໜາມບິນຢູ່ນີ້ເລີຍເນາະ ເທີມິນໍ ຖືວ່າລ້ຽວຊ້າຍມືນີ້ເລີຍ. ກໍຖືວ່າເຮົາມາຮອດສະໜາມບິນ ອຸ່ນໃຈຈະລ້ຽວເຂົ້າໄປສະໜາມບິນພີ່ນ້ອງ. ທາງກວ້າງເນາະ ອອກຈາກນີ້ໄປກໍຄືອຸ່ນໃຈວ່າເປັນຫົກເລນເນາະ ຟາກລະສາມເລນ ກໍຖືວ່າຍາວໄປຈົນອອກຈາກນະຄອນປາກເຊພຸ້ນແຫຼະພີ່ນ້ອງ. ລຽບຮ້ອຍພີ່ນ້ອງ ຕອນນີ້ກໍຄືອຸ່ນໃຈເຂົ້າມາທີ່ ສະໜາມບິນສາກົນປາກເຊ ພີ່ນ້ອງ. ງຽບສະຫງົບດີ. ບໍ່ແນ່ໃຈວ່າມື້ໜຶ່ງເພິ່ນມີຈັກຖ້ຽວບໍ? ໜ້າຈະບິນ ປົກກະຕິກໍຈະມີບິນມາແຕ່ຫຼວງພະບາງ ພີ່ນ້ອງ ມາຜ່ານປາກເຊນີ້ກ່ອນຈະບິນໄປສຽມຣຽບເນາະ ຢູ່ກຳປູເຈຍ ແລ້ວກໍມີບິນມາແຕ່ນະຄອນຫຼວງວຽງຈັນ. ດຽວໃຈຈະເຂົ້າມາໃນນີ້. ໂອເຄ ກໍຊິປະມານນີ້ພີ່ນ້ອງ ສຳລັບເມືອງປາກເຊເນາະ ນະຄອນປາກເຊ. ຖ່າຍແບບງ່າຍໆ ພີ່ນ້ອງ ຖ່າຍແບບງ່າຍໆ ຖ່າຍຣີວິວແບບຫຍໍ້ໆ ເນາະ. ຈັ່ງໃດກໍຄືເກົ່າພີ່ນ້ອງ ຂອບໃຈທຸກໆທ່ານທີ່ເຂົ້າມາຕິດຕາມ ແລະ ຮັບຊົມເນາະ ຊ່ອງອຸ່ນໃຈມາໂດຍຕະຫຼອດ. ຄລິບຕໍ່ໄປອຸ່ນໃຈກໍຍັງຈະຢູ່ເຂດພາກໃຕ້ນີ້ແຫຼະພີ່ນ້ອງ ວ່າເຮົາຈະໄປໃສກໍລໍຖ້າເບິ່ງນຳກັນເນາະ. ໂອເຄ ພີ່ນ້ອງເອີຍ ເຈີກັນຄລິບຕໍ່ໄປ. ສຳລັບຄລິບນີ້ຂໍລາທ່ານຜູ້ຊົມໄປສ່ຳນີ້. ສະບາຍດີພີ່ນ້ອງ.